ນະຄອນຫຼວງວຽງຈັນປະກາດພະນັກງານນຳພາອອກພັກການ ຮັບອຸດໜູນບຳນານຫ້າທ່ານ ແລະ ຍົກຍ້າຍແຕ່ງຕັ້ງສີ່ທ່ານ. ວັນທີ 19 ມັງກອນ 2026 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ຈັດພິທີປະກາດພະນັກງານການນຳຂັ້ນສູງຂອງນະຄອນຫຼວງວຽງຈັນ ອອກພັກການ ຮັບອຸດໜູນບຳນານ ແລະ ຍົກຍ້າຍແຕ່ງຕັ້ງ ໂດຍມີທ່ານ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຮອງເລຂາຄະນະພັກນະຄອນຫຼວງວຽງຈັນ, ຮອງເຈົ້າຄອງ ແລະ ການນຳນະຄອນຫຼວງວຽງຈັນ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ອີງຕາມມະຕິຕົກລົງສະບັບເລກທີ 1082 ຫາ 1086 ທັບ ຄລສພ ລົງວັນທີ 23 ທັນວາ 2025 ວ່າດ້ວຍການອະນຸມັດອອກພັກການ ຮັບອຸດໜູນບຳນານຫ້າທ່ານຄື: ໜຶ່ງ ທ່ານ ຊົງເລົາ ຍົງນູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ສອງ ທ່ານ ພູວົງ ວົງຄຳຊາວ ກຳມະການປະຈຳພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ສາມ ທ່ານ ວິລະສັກ ນາມມຸນຕີ ກຳມະການປະຈຳພັກ, ປະທານຄະນະກວດກາພັກນະຄອນຫຼວງວຽງຈັນ, ສີ່ ທ່ານ ຖະໜອມ ທຳທອງ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ຫ້າ ທ່ານ ຄຳມາ ແສງມີໄຊ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ. ອີງຕາມມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ສະບັບເລກທີ 29 30 43 ທັບ ຂປພນວ ລົງວັນທີ 16 ມັງກອນ 2026 ເຫັນດີຍົກຍ້າຍ ແລະ ແຕ່ງຕັ້ງຄື: ໜຶ່ງ ຍົກຍ້າຍ ແລະ ແຕ່ງຕັ້ງທ່ານ ບຸນເພັງ ນະວົງພອນ ເລຂາຄະນະພັກເມືອງຫາດຊາຍຟອງ ເປັນກຳມະການປະຈຳພັກ, ປະທານຄະນະກວດກາພັກນະຄອນຫຼວງວຽງຈັນ. ສອງ ຍົກຍ້າຍ ແລະ ແຕ່ງຕັ້ງທ່ານ ພົງສະຫວັນ ສີລິພັນ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ເປັນກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ. ສາມ ຍົກຍ້າຍ ແລະ ແຕ່ງຕັ້ງທ່ານ ພູທອນ ແກ້ວດວງມະນີ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ເປັນກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ. ສີ່ ຍົກຍ້າຍ ແລະ ແຕ່ງຕັ້ງທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ເປັນກຳມະການປະຈຳພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ໃນໂອກາດດັ່ງກ່າວ, ທ່ານ ອະນຸພາບ ຕຸນາລົມ ໄດ້ໂອ້ລົມ ໂດຍໄດ້ຊີ້ນຳໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ສຸມໃສ່ພັດທະນາຂະແໜງການທີ່ຕົນຮັບຜິດຊອບໃຫ້ສຳເລັດຕາມເປົ້າໝາຍ, ປະກອບສ່ວນຍູ້ແຮງການພັດທະນານະຄອນຫຼວງວຽງຈັນ, ເສີມຂະຫຍາຍຄວາມສາມັກຄີພາຍໃນ, ປະສານງານຢ່າງກົມກຽວກັບພາກສ່ວນທີ່ກ່ຽວຂ້ອງ, ຍົກສູງຄຸນນະພາບວຽກງານທີ່ຮັບຜິດຊອບໃຫ້ລົງລຽນ ແລະ ປະສົບຜົນສຳເລັດ.